ກໍພໍດີວ່າບ່າວແອນຜ່ານທາງມາເນາະພີ່ນ້ອງເນາະ ກໍພໍດີວ່າເຫັນອີກຄອບຄົວໜຶ່ງທີ່ໃຫ້ຄວາມສົນໃຈຫັ້ນນະ ຫຼັງຈາກທີ່ບ່າວແອນແນມເບິ່ງ ກໍພໍດີວ່ານີ້ແຫຼະ ຈະເຂົ້າມາຫາເບິ່ງເພິ່ນກ່ອນເນາະ ວ່າໃນຄອບຄົວນີ້ຢູ່ກັນຈັກຄົນ ເລື່ອງລາວທີ່ໄປທີ່ມາເປັນຈັ່ງໃດ ເຮືອນຊານລານແປ້ນຂອງເພິ່ນບໍ່ ຫຼືວ່າຈັ່ງໃດ ອັນນີ້ຫັ້ນເນາະພີ່ນ້ອງເນາະ. ເບິດເຂົ້າສອບນີ້ເດ້ ຊິໄປກິນຢູ່ໃສບາດນີ້? ຫາຂໍ ໄປຫາຂໍ. ສະແດງວ່າແຕ່ລະປີນີ້ຕ້ອງໄປຫາຂໍບໍ່ນີ້ນະ? ໂດຍ. ອໍ ໄປທຸກປີ ໄປທຸກປີ ບໍ່ມີກິນ. ໄປແລ້ວໄປຂໍຮອດໃສນະເອື້ອຍ? ໂອ້ຍ ແຖວດົງເຫັນພຸ້ນແຫຼະ. ຮອດດົງເຫັນ ເສດຖະໝວກກໍຮອດ. ໄປຮອດໝົດ. ຈັກມື້ຈັ່ງກັບມາ ຫຼັງຈາກທີ່ໄປ? ບາງທີຫ້າມື້. ໄປຂໍສີ່ມື້ຫ້າມື້ນີ້ ຈັ່ງໄດ້ກັບມາ. ໂດຍ. ແລ້ວໄດ້ຈັກສອບບາດນີ້ນະ? ບາງທີກໍໄປໝົດ ສາມຄົນກໍໄດ້ສອງສອບ. ໄປສາມຄົນໄດ້ສອງສອບ. ຄືລູກນ້ອຍໆນີ້ກໍອຸ້ມໄປນຳ? ອຸ້ມໄປນຳ. ອຸ້ມຕາກແດດນີ້? ຕາກແດດເລີຍ. ຍາມຝົນກໍຕາກຝົນ. ອຸ້ມລູກຕາກແດດຕາກຝົນໄປຂໍເຂົ້ານີ້. ໄປນະ ຊິເຮັດຈັ່ງໃດ ບໍ່ມີແຫຼະ ໄປ ນີ້ມີແຕ່ຜູ້ດຽວນີ້ແຫຼະຢູ່ເຮືອນ. ແດດຝົນກໍບໍ່ໄດ້ຢູ່. ບໍ່ໄດ້ຢູ່. ຕ້ອງໄປຂໍເຂົ້າ. ໄປ ບໍ່ມີກິນແລ້ວຊິໄປ. ເອົ້າ ພີ່ນ້ອງເອີຍ ເຊິ່ງເປີດພາບມາມື້ນີ້ກໍພໍດີວ່າ ຫຼັງຈາກທີ່ບ່າວແອນຂັບລົດຜ່ານມາ ກໍພໍດີເຫັນອີກຄອບຄົວໜຶ່ງທີ່ໜ້າສົນໃຈຫັ້ນແຫຼະເນາະ. ດຽວບ່າວແອນກໍຈະໄດ້ເຂົ້າອັບເດດໃຫ້ພໍ່ແມ່ພີ່ນ້ອງ FC ເບິ່ງເນາະ. ເອົ້າ ກ່ອນອື່ນກໍສະບາຍດີເດີພໍ່ແມ່ພີ່ນ້ອງ FC ຍິນດີຕ້ອນຮັບເຂົ້າສູ່ຊ່ອງ YouTube ບ່າວແອນ ສະຕູດິໂອອີກແລ້ວເນາະ. ກໍພໍດີວ່າບ່າວແອນຜ່ານທາງມາເນາະພີ່ນ້ອງເນາະ ກໍພໍດີວ່າເຫັນອີກຄອບຄົວໜຶ່ງທີ່ໃຫ້ຄວາມສົນໃຈຫັ້ນນະ ຫຼັງຈາກທີ່ບ່າວແອນແນມເບິ່ງ ກໍພໍດີວ່ານີ້ແຫຼະ ຈະເຂົ້າມາຫາເບິ່ງເພິ່ນກ່ອນເນາະ ວ່າໃນຄອບຄົວນີ້ຢູ່ກັນຈັກຄົນ ເລື່ອງລາວທີ່ໄປທີ່ມາເປັນຈັ່ງໃດ ເຮືອນຊານລານແປ້ນຂອງເພິ່ນບໍ່ ຫຼືວ່າຈັ່ງໃດ ອັນນີ້ຫັ້ນເນາະພີ່ນ້ອງເນາະ. ດຽວຈະເຂົ້າໄປເບິ່ງກ່ອນ ແຕ່ບໍ່ຮູ້ວ່າເພິ່ນເຮັດອີ່ຫຍັງເນາະພີ່ນ້ອງ. ອັນນີ້ບ່ອນເພິ່ນໄວ້ອີ່ຫຍັງ ອັນນີ້ບ່າວແອນກະຍັງບໍ່ຮູ້ເດີພີ່ນ້ອງເອີຍ. ດຽວເຂົ້າໄປຫາທາງຄອບຄົວເພິ່ນກ່ອນ. ໂອ້ ບ່ອນດັງຟືນດັງໄຟເພິ່ນບໍ່ ອັນນີ້ ນີ້ແຫຼະຄອບຄົວເຮືອນຊານເພິ່ນກໍໄດ້. ໂອ້ ຖ້ວຍບ່ວງເພິ່ນບໍ່ພີ່ນ້ອງ ອັນນີ້. ໂອ້ ບ່ອນລະໄວ້ບ່ວງເນາະ. ດຽວຊິເຂົ້າໄປຫາເພິ່ນກ່ອນວ່າເພິ່ນຢູ່ກັນຈັກຄົນ. ສະບາຍດີ ມີຄົນຢູ່ບໍ່? ອໍ ມີຢູ່ເນາະ. ຂໍອະນຸຍາດຂຶ້ນເຮືອນແດ່ເດີ. ຂຶ້ນໄດ້ບໍ່? ພີ່ນ້ອງເອີຍ ເຮືອນຊານຂອງເພິ່ນເນາະອັນນີ້. ຢູ່ກັນຈັກຄົນເດ້ອັນນີ້? ເອົ້າ ສະບາຍດີລະ. ສະບາຍດີ. ອໍ ລູກເຕົ້າເຈົ້າບໍ່ນີ້ນະ? ນ້ອງສາວ. ຜູ້ໃດນ້ອງສາວນະ? ນີ້. ອໍ ເພິ່ນເປັນຫຍັງເພິ່ນຄືປົກຫົວນະ? ຮະ? ປົກ. ເປັນຫຍັງອີ່ຫຼ້າ? ຮະ? ເປັນຕຸ່ມ. ຕຸ່ມອີ່ຫຍັງນະ? ໃຫ້ອ້າຍເບິ່ງດູນະ. ເບິ່ງອີ່ຫຼ້າ ເບິ່ງດູ. ອໍ ເພິ່ນເປັນໄຂ້ບໍ່ນີ້ນະ? ໂດຍ. ໄຂ້ອອກຕຸ່ມ. ຕຸ່ມໃຫຍ່. ເອົ້າ ກ່ອນອື່ນກໍຖາມຊື່ເຈົ້າແດ່ເດີ ເອື້ອຍຊື່ຈັ່ງໃດເນາະ? ຊື່ມວນ. ເອື້ອຍມວນ. ໂດຍ. ມີລູກຈັກຄົນ? ມີສາມຄົນ. ສາມຄົນ. ຜູ້ນີ້? ໂດຍ. ອີ່ຫຼ້າຊື່ຫຍັງນະ? ນາງໜູດີ. ຮະ? ນາງໜູດີ. ນາງໜູດີ. ໂດຍ. ຜູ້ນີ້ເດ້ຊະ? ນາງມິນ. ນາງມິນ ນາງໜູດີ ນາງມິນ. ຜູ້ນີ້ເດ້ຊະ? ອັນນີ້ກັນທິນ. ກັນທິນ. ອໍ ອາຍຸຈັກປີແລ້ວນີ້ນະ? ນີ້ຮະ ປີປາຍ. ປີປາຍ. ໂດຍ. ປີຈັກເດືອນອັນນະ? ປີ 7 ເດືອນ. ອໍ ແຕ່ວ່າເພິ່ນຄືຍັງບໍ່ທັນຍ່າງເອື້ອຍ? ລາວບໍ່ສົມບູນ. ອໍ ເພິ່ນເປັນຄົນບໍ່ສົມບູນ. ເພິ່ນເປັນຄົນບໍ່ສົມບູນ. ອັນນີ້ນະ ເຮືອນຊານເຈົ້າບໍ່ນີ້ນະ? ໂດຍ. ແຕ່ກ່ອນໄດ້ຢູ່ໃສຊະ? ຢູ່ເຮືອນຍ່າ. ເຮືອນຍ່າ. ໂດຍ. ອໍ ເປັນຫຍັງນະຈຶ່ງວ່າອອກມາຢູ່ພີ້ຊະ? ຄົນຫຼາຍຄົນແລ້ວກໍອອກມາ. ເຮືອນຍ່ານະມັນຫຼາຍຄົນ. ໂດຍ. ກໍເລີຍອອກມາຢູ່ພີ້. ໂດຍ. ເຮືອນ ຂໍຢູ່ເຮືອນ ດິນໝູ່ນີ້ ບໍ່ແມ່ນດິນຕົວເອງ. ດິນໝູ່ບໍ່ນີ້ນະ? ໂດຍ. ອໍ ບໍ່ມີດິນ ບໍ່ມີຫຍັງເລີຍ. ແລ້ວຫຍ້າເດ້ຊະ ບໍ່ມີບໍ່ຊະ? ຫຍ້າກໍບໍ່ມີ. ລ້ວທາງຍ່າກໍໄດ້ເຮັດໄຮ່ເຮັດນາບໍ່? ເຮັດຢູ່ ແຕ່ວ່າບໍ່ຫຼາຍນາ. ສອງສາມໄຮ່ແຫຼະ. ຄືຊຸມເຈົ້າກໍເຮັດບໍ່ຊະນາ? ກໍບໍ່ມີນາເຮັດ. ບໍ່ມີນາເຮັດ. ໂດຍ. ແລ້ວເຮັດແນວໃດຊະ ເຂົ້ານ້ຳເດ້ຊະ? ໄປຫາເຮັດນຳໝູ່ ແລ້ວກໍໃຫ້ສອບໜຶ່ງສອງສອບ. ມັນກຸ້ມບໍ່ຊະບັດນີ້? ບໍ່ໄດ້ກຸ້ມ ແລ້ວກໍໄປຫາຂໍກິນ. ໂອ້ ເອົາ ພີ່ນ້ອງເອີຍ ມັນຮ້ອນພີ່ນ້ອງ ນີ້ແຫຼະ ເຮືອນຊານລານແປ້ນຂອງເພິ່ນ. ດຽວລົງໄປທາງລ່າງເອື້ອຍປະ ຮ້ອນຫຼາຍ. ໂອ້ ເອົາ ພີ່ນ້ອງເອີຍ ມັນຮ້ອນ ດຽວລົງມາທາງຕະລ່າງກ່ອນ. ດຽວເບິ່ງກ່ອນ ລອບໆ ພີ່ນ້ອງເອີຍ. ນີ້ແຫຼະ ພີ້ມານັ່ງຢູ່ເດີ່ນພີ້ ມັນຈັ່ງເຢັນ ບໍ່ໄຫວ ຂຶ້ນໄປໃນເທິງມັນຮ້ອນ. ເອົາ ພີ່ນ້ອງເອີຍ ເຊິ່ງເມື່ອກີ້ນີ້ມັນຮ້ອນ ກໍເລີຍພາກັນລົງມານັ່ງຢູ່ຕະລ່າງພີ້. ໃນເຮືອນຍ່າຂອງເຈົ້ານັ້ນ ເພິ່ນມີກັນຈັກຄົນ ຈຶ່ງວ່າຍ້າຍອອກມາ? ຜູ້ຊາຍກໍຫຼາຍຄົນ. ຫຼາຍຄົນ. ຜູ້ຍິງກໍສອງຄົນ. ແຕ່ວ່າເພິ່ນສ້າງຄອບຄົວເບິດແລ້ວບໍ່? ຍັງ ຍັງບໍ່ທັນມີເມຍສ້າງ. ເຮືອນເພິ່ນຊ່ຳໃດ ຊ່ຳບໍ່ນີ້ ເຮືອນຍ່າເຈົ້າ? ນີ້ເດ້ເຮືອນຍ່າ. ຫຼັງໃດ? ນີ້. ຫຼັງນີ້? ໂດຍ. ອໍ ເຮືອນຍ່າເຈົ້າຫຼັງນີ້ນະ ຍ່າແທ້ໆນີ້ລະຫວາ? ກໍເລີຍບໍ່ມີບ່ອນຢູ່ບ່ອນເຊົາ ກໍເລີຍອອກມາພີ້. ເຮັດໄຮ່ເຮັດນານຳໝູ່ແຫຼະ ເຂົ້ານ້ຳຈຳປາມັນພໍກິນບໍ່ບັດນີ້? ບໍ່ໄດ້ພໍແລ້ວ. ບໍ່ໄດ້ພໍ. ພໍກິນ ນີ້ກະເຂົ້າເຮັດນຳໝູ່ກະໝົດແລ້ວ ເຫຼືອສອບໜຶ່ງ. ໄດ້ຈັກສອບປີນີ້ໄປເຮັດນຳໝູ່ນະ? ເຂົາໃຫ້ສາມສອບ. ສາມສອບ ສາມສອບເຂົ້າປູກບໍ່ ຫຼືເຂົ້າເປືອກ? ເຂົ້າເປືອກນັ້ນແຫຼະ. ສາມສອບເຂົ້າເປືອກ ບໍ່ແມ່ນສາມສອບເຂົ້າສານເນາະ. ໂດຍ. ຄືໄປເຮັດນານີ້ໄປເບິດທຸກຄົນບໍ່? ໄປ. ໄປ ຜູ້ນີ້ກໍໄປ. ໂດຍ. ນ້ອງອີ່ຫຍັງກໍຊື່ເຈົ້າຫະ? ໜູດີ. ໜູດີ ບໍ່ແມ່ນຢາກລືມເນາະພີ່ນ້ອງ ເພາະວ່າເຂົ້າມາມື້ແລກໆ. ຄືໄປ ໄປເບິດ ທາງຜົວກໍໄປ. ແລ້ວຫຼັງຈາກທີ່ມັນເບິດເຂົ້າສອບນີ້ເດ້ ຊິໄປກິນຢູ່ໃສບາດນີ້? ຫາຂໍ. ໄປຫາຂໍ. ສະແດງວ່າແຕ່ລະປີນີ້ຕ້ອງໄປຫາຂໍບໍ່ນີ້ນະ? ໂດຍ. ອໍ ໄປທຸກປີ. ໄປທຸກປີ ບໍ່ມີກິນ. ໄປແລ້ວໄປຂໍຮອດໃສນະເອື້ອຍ? ໂອ້ຍ ແຖວດົງເຫັນພຸ້ນແຫຼະ. ຮອດດົງເຫັນ. ເສຍທະໝວກກໍຮອດ. ໄປຮອດໝົດ. ຈັກມື້ຈັ່ງກັບມາ ຫຼັງຈາກທີ່ໄປ? ບາງທີຫ້າມື້. ໄປຂໍສີ່ມື້ຫ້າມື້ນີ້ ຈັ່ງໄດ້ກັບມາ. ໂດຍ. ແລ້ວໄດ້ຈັກສອບບາດນີ້ນະ? ບາງທີກໍໄປໝົດ ສາມຄົນກໍໄດ້ສອງສອບ. ໄປສາມຄົນໄດ້ສອງສອບ. ໂດຍ. ແລະຂາກັບມາເດ້ ເຮັດຈັ່ງໃດເອົາມາບາດນີ້? ກໍລົດສາຍທາງເດ້. ບາງທີເຂົາໃຫ້ຂີ່. ນັ່ງລົດສາຍທາງມາບາດນີ້. ໂດຍ. ຂີ່ລົດວິກ ຂໍຂີ່ລົດວິກ. ຂໍຂີ່ລົດວິກ ເພິ່ນກໍໃຫ້ຂີ່ມາເນາະ. ໂດຍ. ແລະນ້ອງໆເພິ່ນນີ້ກໍໄດ້ເຂົ້າໂຮງຮຽນຢູ່ບໍ່ປັດຈຸບັນນີ້ອີ່ຫຼ້າ? ໂດຍ. ເຂົ້າ ປໍ ໃດແລ້ວເຈົ້ານະ? ຫ້ອງ ປໍ 4 ແລ້ວ. ໂດຍ. ເຂົ້ານຳບ້ານເຮົາເອງນີ້ບໍ່ ຫຼືວ່າໄປບ້ານອື່ນ? ບ້ານເອງ. ບ້ານຕົວເອງນີ້ມັນມີຮອດ ປໍ ໃດນີ້ນະ? ປໍ 4 ປໍ 1 ປໍ 5. ມີຮອດ ປໍ 5 ຫຼັງຈາກນັ້ນກໍໄປເຂົ້າຢູ່ບ້ານນອກບໍ່ບາດນີ້? ຫຼັງຈາກຈົບມານີ້ນະ ເຈົ້າໄດ້ເຂົ້າຢູ່ບໍ່ຊະເຈົ້າ? ນີ້ບໍ່ໄດ້ເຂົ້າ. ນີ້ບໍ່ໄດ້ເຂົ້າ. ເຂົ້ານຳແມ່. ເອົາ ຜູ້ນ້ອງຄືບໍ່ເຂົ້າຊະຜູ້ນ້ອງ? ບໍ່ໄດ້ເຂົ້າ ເວລາແມ່ໄປຂໍເຂົ້າແລ້ວກໍໄປນຳ. ເວລາແມ່ໄປຂໍເຂົ້າແລ້ວໄປນຳ. ໂດຍ. ຜົວບໍ່ເອົາລູກຖ້າຢູ່ເຮືອນ? ໄປນຳໝົດ. ໄປນຳເບິດ. ໂດຍ. ຄືລູກນ້ອຍໆນີ້ກໍອຸ້ມໄປນຳ? ອຸ້ມໄປນຳ. ອຸ້ມຕາກແດດນີ້? ຕາກແດດເລີຍ. ຍາມຝົນກໍຕາກຝົນ. ອຸ້ມລູກຕາກແດດຕາກຝົນໄປຂໍເຂົ້ານີ້. ໄປນຳ ຊິເຮັດຈັ່ງໃດ ບໍ່ມີແຫຼະ ໄປ ນີ້ມີແຕ່ຜູ້ດຽວນີ້ແຫຼະຢູ່ເຮືອນ. ແດດຝົນກໍບໍ່ໄດ້ຢູ່. ບໍ່ໄດ້ຢູ່. ຕ້ອງໄປຂໍເຂົ້າ. ໄປ ບໍ່ມີກິນແລ້ວກໍໄປ. ຄືໄປນີ້ຍ່າງໄປເນາະ? ຍ່າງໄປ. ແຕ່ວ່າຂາມາແລ້ວລັດລົດເພິ່ນມາ. ນ້ອງກໍບໍ່ໄດ້ເຫັນຮຸ່ງເລີຍພີ່ນ້ອງເອີຍ ນ້ອງນ້ອຍໆເພິ່ນ ອາຍຸ 1 ປີກັບ 7 ເດືອນ. ເພິ່ນເປັນຄົນທີ່ບໍ່ສົມບູນປານໃດຫັ້ນແຫຼະ ເວົ້າງ່າຍກໍໄດ້. ບໍ່ເຫັນຮຸ່ງຊ້ຳແມ່ເພິ່ນເວົ້າກໍໄດ້. ເຫັນ. ແຕ່ວ່າເພິ່ນຄືວ່າສົມບູນເບິດບໍ່ເອີຍ ຄືວ່າມັນກໍບໍ່ໄດ້ ຄືວ່າບໍ່ໄດ້ມີຫຍັງຜິດປົກກະຕິ. ບໍ່ ບໍ່ໄດ້ເປັນຫຍັງ. ຄືວ່າແຂ້ງຂາກໍຄືວ່າ ປົກກະຕິ. ແຂ້ງຂາກໍຄືວ່າ ສົມບູນບໍ່? ເພິ່ນກໍນັ່ງໄດ້ບໍ່ເອື້ອຍ? ນັ່ງບໍ່ໄດ້. ຄ້າຍໆວ່າກະໂຕເພິ່ນມັນອ່ອນເບິດເນາະ. ໂດຍ. ເພິ່ນກໍຢູ່ບໍ່ນຳເອື້ອຍ ເວລາເຈົ້າໄປຫັ້ນໄປນີ້ນີ້? ອຸ້ມໄປນຳ ໄປແຍ່ໄຂ່ມົດແດງມື້ວານນີ້ກໍອຸ້ມໄປນຳ. ແຍ່ໄຂ່ມົດແດງອຸ້ມໄປນຳ. ໂດຍ. ຄືບໍ່ປະນຳເອື້ອຍຢູ່ເຮືອນ? ບໍ່ຢູ່. ບໍ່ຢູ່. ໂດຍ. ເພິ່ນໄຫ້. ໄປຫາຫຍັງກໍອຸ້ມໄປນຳ ໄປຫາກິນກໍອຸ້ມໄປນຳ ແດດກໍໄປນຳ. ຕັ້ງຈ້ອງຢູ່ບໍ່ ຫຼືວ່າຕາກແດດຈັ່ງຊີ້? ຕາກແດດໂລດແລ້ວ. ເພິ່ນບໍ່ໄດ້ໄຂ້ບໍ່ຊະ? ບໍ່. ປົກກະຕິ. ຖືກແດດຖືກຝົນນັ້ນແຫຼະ. ໃຫ້ເຮັດຈັ່ງໃດພີ່ນ້ອງເອີຍ ເກີດມາເປັນຄົນກະຍ່າງບໍ່ໄດ້ຄືໝູ່ ຍ່າງບໍ່ໄດ້ ໄປບໍ່ເປັນ. ຄືດິນດອນຕອນຫຍ້ານີ້ບໍ່ແມ່ນດິນຊຸມເຈົ້າ? ບໍ່. ເພິ່ນໃຫ້ຢູ່ຊົ່ວຄາວບໍ່ ຫຼືວ່າຈັ່ງໃດ ອັນບັດນີ້? ໃຫ້ຢູ່ຊົ່ວຄາວຫັ້ນແຫຼະ. ຖ້າວ່າເພິ່ນບໍ່ໃຫ້ຢູ່ ຊຸມເຈົ້າຊິໄປຢູ່ໃສຊະບັດນີ້? ເອົ້າ. ບໍ່ມີໝ່ອງຢູ່. ຫຍ້ານີ້ບໍ່ປັນດິນໃຫ້ບໍ່? ເຂົາກໍບໍ່ມີດິນ. ເພິ່ນກໍບໍ່ມີດິນຄືກັນ. ໂດຍ. ແຖວນີ້ຫັ້ນສ່ວນຫຼາຍ ຄັນອອກເຮືອນແລ້ວ ເຂົາບໍ່ໄດ້ປັນໃຫ້ເດ້. ປະເພນີບໍ່? ປະເພນີບໍ່ ປະເພນີກໍເຂົາບໍ່ໃຫ້. ແລ້ວເຈົ້າຫັ້ນເປັນຄົນບ້ານໃດຊະ ບ້ານເກີດເຈົ້າ? ບ້ານນີ້ແຫຼະ. ບ້ານນີ້. ບ້ານເກົ່າແຕ່ກີ້ກໍ ບ້ານເກີດຫັ້ນ ຢູ່ນຳພໍ່ແມ່ຫັ້ນ ສະຫຼີບກ້ວຍ. ແຕ່ພໍ່ແມ່ຫັ້ນ ຍ້າຍມາຢູ່ພີ້. ຍ້າຍມາຢູ່ພີ້. ພໍ່ແມ່ພາຂຶ້ນມາຕັ້ງແຕ່ນ້ອຍຊ່ຳນີ້. ແລ້ວເຮືອນພໍ່ແມ່ເຈົ້າໄດ້ໃສ ຢູ່ໃສຊະ? ເພິ່ນກໍເຮັດໄຮ່ເຮັດນາບໍ່? ກຸ້ມຢູ່ກຸ້ມກິນບໍ່ເພິ່ນກໍໄດ້? ພໍຢູ່ພໍກິນ. ແຕ່ວ່າເຈົ້ານີ້ມາເຮືອນຜົວເນາະ ແລ້ວກໍເຮືອນຕ່າງວ່າຊັ້ນຊະ. ນີ້ແຫຼະພີ່ນ້ອງເອີຍ ເຫັນນ້ອງໆເພິ່ນກະສົງສານນະພີ່ນ້ອງເອີຍ. ໂອ້. ເຈົ້າຈັກປີແລ້ວອີ່ຫຼ້າ? 9 ປີ. 9 ປີ. ຜູ້ນີ້ໄດ້ 7 ບໍ່? 7 ປີ. ຜູ້ນີ້ 1 ປີເນາະ. ໂດຍ. ໂດຍ ໂດຍ. ເອົາ ພີ່ນ້ອງເອີຍ ບ່າວແອນກໍໄດ້ເຂົ້າມາຫາທາງຄອບຄົວເພິ່ນເປັນມື້ແລກໆຫັ້ນແຫຼະ. ຜ່ານມາຫຼາຍມື້ແລ້ວທ່ານພີ່ນ້ອງ ແຕ່ວ່າຍັງບໍ່ມີໂອກາດຊິໄດ້ເຂົ້າມາຫາທາງຄອບຄົວເພິ່ນ ເຊິ່ງມື້ນີ້ກໍນີ້ແຫຼະ ໄດ້ເຂົ້າມາຫາທາງຄອບຄົວເພິ່ນເນາະ. ເອົ້າ ພີ່ນ້ອງເອີຍ ຕອນນີ້ເພິ່ນກະຊິໜຶ້ງເຂົ້າ ເພິ່ນຊິໜຶ້ງເຂົ້າໄດ້ບັດນີ້. ຜູ້ໃດໜຶ້ງເປັນແດ່ນີ້ຮະ? ຜູ້ນັ້ນກໍເປັນບໍ່? ແລ້ວນ້ຳໃນເດ້ ເຈົ້າໄປເອົາໃສອີ່ຫຼ້ານີ້ນະ? ເອົານຳເຂົາ. ເອົານຳເຂົາ ໄປຂໍບໍ່? ໂດຍ. ນ້ຳໃດບໍ່ ຫຼືນ້ຳອິວນີ້ນະ? ນ້ຳໃດ. ນ້ຳໃດ. ກະໄດ້ອັນເສຍຄ່ານ້ຳຄ່າໄຟນຳເພິ່ນບໍ່? ໂດຍ. ເສຍເດືອນເທົ່າໃດນະ? ຮະ? ບໍ່ຈັກ. ມີແຕ່ແມ່ເຈົ້າບໍ່ເສຍ? ໂດຍ. ໃນໃສອັນຄຸຫາບນ້ຳເຈົ້ານີ້ນະ ມີບໍ່? ຫຶ? ມີບໍ່ຄຸຫາບນ້ຳ? ມີ. ມີຈັກອັນອັນນະ? ມີຫາບໜຶ່ງ. ມີຫາບໜຶ່ງ. ປະໃສຄືວ່າບໍ່ເຫັນ ແນມເຂົ້າໄປຄືຈັ່ງວ່າແປນຢູ່. ນ້ອງເພິ່ນຊິໜຶ້ງເຂົ້າ ອາຍຸ 9 ປີ. ແລ້ວຍາມຝົນຕົກເດ້ ຊິໜຶ້ງໃນໃສບັດນີ້? ຮະ? ຍາມຝົນຕົກແລ້ວເຂົ້າຕາຫຼັງເຮືອນ. ຝົນກໍຊິຕົກແລ້ວໄດ໋ສະບາດນີ້ ແລ້ວນີ້ກໍເດືອນ 3 ແລ້ວ. ສຸກຢູ່ບໍ່ໜຶ້ງເຂົ້າແຕ່ລະມື້ ຫຼືວ່າບໍ່ສຸກ? ສຸກ. ສຸກ. ໂດຍ. ທຸກມື້ນີ້ເຈົ້າບໍ່ລຸກໜຶ້ງເຂົ້າ ຫຼືວ່າແມ່ເຈົ້າ? ຮະ? ລຸກເອງ. ເຈົ້າລຸກເອງ? ໂດຍ. ລຸກໜຶ້ງເຂົ້າແລ້ວກໍໄປໂຮງຮຽນບໍ່ບັດນີ້? ໂດຍ. ໃນໃສບ່ອນອັນນ້ຳໃຊ້ເຈົ້າບັດນີ້? ເບິ່ງບ່ອນນ້ຳໃຊ້ນ້ອງເພິ່ນກ່ອນ. ໃນໃສຄຸເຈົ້າວ່າ ຄຸອາບນ້ຳ ອັນນີ້? ຮະ? ຢູ່ທາງເຮືອນ. ຢູ່ທາງເຮືອນ. ນ້ອງເພິ່ນຊິໜຶ້ງເຂົ້າໄດ໋ພີ່ນ້ອງເອີຍ. ອັນນີ້ ເອົາມາເຮັດຫຍັງອັນນີ້ນະ? ຮະ? ເອົາມາເຮັດຫຍັງ? ຮະ? ເອົາມາກິນບໍ່? ໄກ່ກິນ. ເອົາໃຫ້ໄກ່ກິນ. ໂດຍ. ມີໄກ່ຈັກໂຕໃນເຮືອນນີ້? ໂຕດຽວ. ມີໄກ່ໂຕດຽວ. ແລ້ວແມ່ນຫຍັງອັນນະຮະ? ຄອກໄກ່ບໍ່? ໂດຍ. ເອົ້າ ໜຶ້ງເຂົ້າເບິ່ງດູຊະ. ນ້ອງເພິ່ນຊິໜຶ້ງເຂົ້າພີ່ນ້ອງເອີຍ. ຫວດເພິ່ນເນາະອັນນີ້. ຫວດເຂົ້າ. ຂາວດີຢູ່ເຂົ້າກະເນາະ. ເຂົ້າໂຕທີ່ເຮັດເອງບໍ່ ຫຼືວ່າອັນນະ ໂຕທີ່ເຮັດນຳເພິ່ນນະບໍ່? ຂໍເອົາ. ຮະ? ເຂົ້າໂຕທີ່ຂໍບໍ່ໂຕນີ້ນະ? ໂດຍ. ປີນີ້ໄປຂໍເຂົ້າຈັກເທື່ອແລ້ວກັບແມ່? ບໍ່ໄດ້ຂໍ. ຍັງບໍ່ໄດ້ໄປຂໍ? ໂດຍ. ເຂົ້າໂຕທີ່ເຮັດມັນຍັງບໍ່ທັນເບິດ. ລູກສາວນະບໍ່ໄດ້ ມີແຕ່ແມ່ໄປຂໍ ມີແຕ່ແມ່ກັບນ້ອງໄປ. ນີ້ແຫຼະພີ່ນ້ອງເອີຍ ເຮືອນຊານຂອງເພິ່ນກໍໄດ້. ນ້ອງໜູດີ ພີ່ນ້ອງ ຊື່ເພິ່ນ ໜູດີເນາະ. ເກີບກໍບໍ່ໃສ່ອີ່ຫຼ້າເອີຍ ໜຶ້ງເຂົ້າ 9 ປີ ເຂົ້າກິນແລງວ່າຊັ້ນ. ຄອບຄົວຂອງເພິ່ນ ເຮືອນຊານເພິ່ນກໍໄດ້ ຢູ່ກັນຫ້າຄົນ. ເອົາສອບບໍ່ອັດ? ຄືບໍ່ເອົາອັນຜ້າໝໍ້ອັດ? ຮະ? ມັນເປັນຫຍັງອີ່ຫຼະ ຄືບໍ່ເອົາອັດ? ມັນບໍ່ສຸກບໍ່? ເອົາຜ້າໝໍ້ອັດ ມັນບໍ່ສຸກບໍ່ ຫຼືວ່າຈັ່ງໃດ ຈັ່ງບໍ່ອັດ? ສຸກ. ແຕ່ຄືວ່າບໍ່ເອົາອັດຊະ? ພີ່ນ້ອງເອີຍ ເຮືອນຊານເພິ່ນກໍໄດ້. ນີ້ແຫຼະພີ່ນ້ອງເອີຍ ຢູ່ແບບພໍພຽງເນາະພີ່ນ້ອງເນາະ. ຄົນເຮົານີ້ແຫຼະ ມັນຕ່າງກັນພີ່ນ້ອງ ຜູ້ລວຍກໍລວຍ ຜູ້ຈົນກໍຈົນໄດ໋ພີ່ນ້ອງເອີຍ ມັນແຂ່ງກັນບໍ່ໄດ້. ໜຶ້ງເຂົ້າແລ້ວ ແລ້ວເຈົ້າເຮັດຫຍັງບັດນີ້ ວຽກເຈົ້າບັດນີ້? ຊິໄປຕັດໄມ້. ຕັກຢູ່ໃສນະ? ພຸ້ນ ຕັກນ້ຳກິນພຸ້ນ. ຕັກນ້ຳກິນ ຕັກຢູ່ໃສອີ່ລະ? ພຸ້ນ ຢູ່ພຸ້ນ ໄກ ໄກບໍ່? ໂດຍ. ຈາກນີ້ແຕ່ນີ້ໄປຈັກກິໂລ? ໄປ ໄປ ອ້າຍໄປນຳ. ໄປ ໄປເອົາຄຸເຈົ້າໄປ ອ້າຍໄປເບິ່ງໄປ ຂຶ້ນເລັວ ໆ. ອໍ ຍັງບໍ່ທັນສະ ຍັງບໍ່ທັນສະ. ເອົາແລ້ວ ມື້ແຕ່ເກົ່າເດ້ ຈະເອົາໃນໃສຈະມາກິນ? ເຂົ້າສະ. ເອົ້າ ເຂົ້າສະແລ້ວມັນກໍໜ້າຈະກິນໄດ້ຕິ. ໄປ ອ້າຍຈະໄປເບິ່ງ ຂຶ້ນໄປຫາໝາກຄຸໄປ ວ່າບ່ອນຈະກິນນ້ຳຢູ່ໃສ. ຕັກນ້ຳບໍ່ບັດນີ້? ເພິ່ນຈະໄປຕັກນ້ຳກິນວ່າ. ອໍ ເຂົ້າໃຫ້ແມ່ເບິ່ງ ຢູ່ໃສນ້ຳສ້າງນະອີ່ຫຼ້າ? ໄກບໍ່? ໂດຍ. ໄກປານໃດ? ປະມານຈັກຫຼັກ? ສ່ຳບໍ່ນີ້ໄປວັດນີ້? ສ່ຳບໍ່? ບໍ່ຮອດ. ບໍ່ຮອດ. ສ່ຳບໍ່ໄປໂຮງຮຽນນີ້? ໂດຍ. ນ້ຳສ້າງທີ່ເພິ່ນກິນ. ແມ່ນ. ປາກທາງໄປພຸ້ນບໍ່? ນ້ອງເພິ່ນໄຫ້ເນາະ ມີຕາມໝູ່ບ້ານຊົນນະບົດ ພວກນ້ອງເພິ່ນກຳລັງໜຶ້ງເຂົ້າກິນຢູ່ເນາະ. ຝາກຕິດຕາມເດີພີ່ນ້ອງເດີ. ເອົ້າ ພີ່ນ້ອງເອີຍ ສຳລັບເຂດນ້ອງເພິ່ນກໍ ໂອ້ ໜ້າສົງສານພໍສົມຄວນນະພີ່ນ້ອງເອີຍ. ເອົ້າ ຈັ່ງໃດກໍຝາກເປັນກຳລັງໃຈໃຫ້ຄອບຄົວທາງນ້ອງໆເພິ່ນເດີພີ່ນ້ອງເອີຍ. ເອົາ ສຳລັບຄລິບນີ້ກໍບໍ່ມີຫຍັງຫຼາຍເດີພີ່ນ້ອງ ກໍໄດ້ມີໂອກາດໄດ້ແວະວຽນເຂົ້າມາອັບເດດທາງຄອບຄົວນ້ອງໆເພິ່ນ ໃຫ້ພໍ່ແມ່ພີ່ນ້ອງ FC ເບິ່ງເປັນຄັ້ງແລກນີ້ແຫຼະ. ທາງບ່າວແອນກໍໄດ້ ຄືຕອນນີ້ນ້ອງເພິ່ນກໍນັ່ງໜຶ້ງເຂົ້າ ໜຶ້ງເຂົ້າແທນແມ່ ນີ້ແຫຼະ. ເອົາ ສຳລັບຄລິບນີ້ກໍບໍ່ມີຫຍັງຫຼາຍເດີ ກໍຝາກພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນ ຝາກກົດໄລກົດແຊກົດຕິດຕາມໃຫ້ແດ່ເດີພີ່ນ້ອງເດີ. ເອົາ ອີ່ຫຼ້າ ມື້ໜ້າມື້ໃນເດີ ອ້າຍຊິມາຢ້ຽມຢາມໃໝ່ເດີ. ເອົາ ສຳບາຍດີ. ເອົາ ພີ່ນ້ອງເອີຍ ນີ້ແຫຼະ.